ເວົ້າຈັກເທື່ອ ຖາມຈາກໃຈ. ໄດ້. ຖາມຫຍັງ? ຕົງໆເລີຍເດີ. ແທ້ ໄດ້. ລຳຄານ. ໂອ້ ຂີ້ຕາເວັນ ຄ່ອຍຄ່ຳລົງແລງແລ້ວບັນຍາກາດເນາະ. ໂດຍ ທາງຕູ້ແມ່ລາວເຮັດຫຍັງນັ້ນລະ? ເຮັດຂ້າງໝາກຖົ່ວອ້າຍ. ຄືແລ້ວຊັ້ນ ຈະໄດ້ກິນໝາກລະບາດນີ້ພີ່ນ້ອງ. ເອົາ ກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນເນາະ ຊ່ວງແລງໆ ຄ່ອຍຄ່ຳລົງແລງເນາະ. ຢູ່ບ້ານຢູ່ຊ່ອງກໍແມ່ນຕຽມໄລ່ງົວຄວາຍເຂົ້າຄອກແລ້ວ. ງາມແລ້ວເນາະເອີຍເນາະ. ໄດ້ຫົດນ້ຳມັນລະບໍ່ນີ້? ຫົດແລ້ວ. ຮະ? ຫົດມື້ວານນີ້ເດ້. ຫົດມື້ວານນີ້. ໂດຍ. ອັນນີ້ນີ້ບ່າມື້ຫົດເບາະ ຫຼືວ່າແນວໃດ? ໂດຍ ແມ່ນ. ສະບາຍດີ. ສະບາຍດີລະ ສະບາຍດີອີກຮອບໜຶ່ງ. ໂດຍ. ໃສ່ຂີ້ຝຸ່ນງົວເນາະ. ໂດຍ ແມ່ນ. ຂີ້ງົວຂີ້ແບ້ນະພີ່ນ້ອງ ຂີ້ໝູ. ສຽງ ເນາະ ທາງຕູ້ແມ່ລາວອັນນີ້ ຈົງອັນນີ້ບໍ່ນີ້ແມ່? ໂດຍ. ຈົງດິນມັນຂຶ້ນບໍ່? ແມ່ນ ພົ່ນດິນມັນຂຶ້ນ. ໂອ້ ພົ່ນດິນແລ້ວແມ່ຢາກໃສ່ຝຸ່ນລອງເບິ່ງ ໃຫ້ມັນແດງແຕ່ແຍ່ແຕ່ແຍ່. ເຈົ້າ ເຈົ້າ ກໍເລີຍຊິອັນ ຂຸຍດິນເພິ່ນ ແລ້ວກໍເອົາຝຸ່ນມາໃສ່ໃໝ່ຊີ້ເບາະ? ໂດຍ. ເດ້ງເພິ່ນນະ ເວົ້າແລ້ວກໍເນາະ. ໂດຍ ແມ່ນແຫຼະ. ສະບາຍດີເດີແມ່ເດີ ສະບາຍດີຕອນຍາມແລງໆ. ສະບາຍດີລູກ ສະບາຍດີ. ຈົງເບິ່ງຫັ້ນ ເປັນຢູ່ບໍ່? ເປັນຢູ່. ຢ່າໂພນແຮງເດີ ໂພນໝາກໝໍກໍຊິໂພນແຮງເດີ. ນີ້ໆໆ ແນວນີ້ເດ້ພີ່ນ້ອງ ແຕ່ວ່າໃບມັນຄືບໍ່ງາມເນາະ. ໂດຍ. ບໍ່ງາມແລ້ວ ແບບມັນຍັງ ມັນແດດອະ ມັນເຢັນນະລູກເອີຍ. ມັນເຢັນແຮງລະໃບມັນເປັນແນວນີ້ເບາະ? ເປັນແນວນີ້ລະ. ຖ້າມັນບໍ່ແດດບາດນີ້ ຖ້າມັນແດດບາດນີ້ກໍ 10 ມື້ມັນກໍວືດຂຶ້ນແລ້ວ. ບໍ່ ແດດ 10 ມື້ນີ້ມັນຊັດວູບເລີຍ. ນາຍພົນດິນແຫຼະ ອັນນີ້ລູກເອີຍ. ບໍ່ ພົນດິນ ບໍ່ພົນດິນແລ້ວມັນຊິເປັນ ຂຸຍມັນຊິລົງຮອດແທ້ນີ້. ຊ່ວຍງ່າຍ ຈົງດິນໃຫ້ມັນນັ້ນ ແລ້ວກໍຈັ່ງໃສ່ຜຸຍໃຫ້ຮາກມັນຍັງໄວ ໃຫ້ຜຸຍລົງຮອດຮາກມັນເດ້. ໂອ້ ອັນນີ້ມັນເປັນເທັກນິກບໍ່? ໂດຍ. ເນາະ ເນາະ ອັນນີ້ໝາກແຕງໂມ. ໂດຍ ແມ່ນ. ແຕ່ລະປີກະພໍໄດ້ກິນໄດ້ຂາຍຢູ່ບໍ່? ພໍໄດ້ກິນ. ເຮັດພໍບໍ່ຊື້ໝູ່ນະ ຊື້ແດ່ບໍ່ແດ່ນະ. ພໍໄດ້ຍາມລະເລັກລະນ້ອຍ. ໄຄກວ່າຊື້ໝູ່ຕະຫຼອດເນາະ. ໂດຍ. ບໍ່? ປາດໂທ້ ປູກຊ້ອນຕະຫຼອດບໍ່ ຫຼືວ່າແນວໃດ? ບໍ່ ໃບຊ້ອນ ແຕ່ມັນເປັນກົກເກົ່າເລີຍ ແລ້ວກໍມັນໃບຕາຍແລ້ວລູກ ນັ້ນນີ້ນະ. ບໍ່? ໃບຕາຍ ເອົາຝຸ່ນມາປະໄວ້ນີ້ກໍມັນໃບຫ່ຽວແລ້ວ. ຈົນຮອດເດືອນ 7 ເດືອນ 8 ພຸ້ນ. ໂດຍ. ເທົ່ານ້ຳຖ້ວມພຸ້ນແຫຼະ ຈັ່ງອັນນັ້ນບາດນີ້ເນາະ. ໂດຍ. ພໍປູກເດ້ ປູກຄັ້ງດຽວກໍໄດ້ກິນຮອດສອງສາມເທື່ອ. ບໍ່? ຄັກແນ່ດີຊະ ໝາກແຕງພັນໃດນີ້ ຄືຄັກແທ້. ເອົາ ຫາຈົງຊິໄດ້ພີ່ນ້ອງ. ບໍ່ ເຮົາເຫັນແຕ່ລະເທື່ອນີ້ ຫ້ວຍ ເຂົາວ່າມັນເປັນມັນເບິດແລ້ວ ມີແຕ່ມັນ ຕາຍ ໃບຕາຍໂດຍເດ້ເນາະ. ບໍ່ ຕາຍ ຄັກກະດີຕາຍ. ຄັນມັນເປັນແລ້ວກະບາດນີ້ ເດືອນ 9 ເດືອນ 10 ພຸ້ນແຫຼະ ມັນຈັ່ງໄດ້ໝົດ ນ້ຳຖ້ວມພຸ້ນແຫຼະ. ອໍ ແມ່ຊິດຳນາພຸ້ນແຫຼະ. ຄັກກະດີຊະ ເປັນແຖວເນາະ. ເອົາ ຄ່ອຍໆຂຸດໄປ. ຄ່ອຍຈອກກໍໄດ້ ແຕ່ວ່າກໍຄືອ້ອມ ຂຸດອ້ອມໆນະພີ່ນ້ອງ. ໂດຍ. ຖ້າວ່າໄປຂຸດນັ້ນໄດ້ກໍສັບຮາກມັນເນາະ. ແມ່ນ. ໝາກແຕງໂມນີ້ ຖາມກ່ອນ ອັນນີ້ເວົ້າໂດຍຄວາມທີ່ບໍ່ຕຸນບໍ່ເຄີຍປູກ ແລະ ບໍ່ຮູ້ຫັ້ນນະ ເພິ່ນເອົາໄວ້ນີ້ໝາກແລກເລີຍບໍ່ ຫຼືວ່າແນວໃດ? ບໍ່? ໂດຍ ແມ່ນແຫຼະ. ບໍ່ນະ ແບບວ່າເຮົາຊິຈົ່ງໝາກມັນໄວ້ ອີງຕາມແບບເຮົາກິນແລ້ວເຮົາຢາກອາມ້ຽນກໍອາມ້ຽນ ອີງຕາມເລີຍ. ບໍ່? ແມ່ນ. ສົມມຸດວ່າມັນອອກເຄືອມານີ້ ໝາກແລກເລີຍນະ ເຮົາເດັດຖິ້ມບໍ່ ຫຼືວ່າບໍ່ເດັດ ປ່ອຍໃຫ້ມັນອອກເຄືອອອກດອກຍາວເລີຍ? ເດັດ ເດັດດອກມັນ ເດັດ ເດັດຍອດມັນ ແລ້ວມັນກໍແຕກອອກເດ້ ມັນຈະໄດ້ແຕກອອກ. ຢ້ານ ບໍ່? ໂດຍ. ບໍ່ ຢ້ານແບບວ່າມັນອອກເຄືອໄປແລ້ວ ແລ້ວກະມັນອອກດອກອອກໝາກລາມຢູ່ຕາມເຄືອນະ ຢ້ານວ່າໝາກໂຕມັນເປັນໝາກແລກນີ້ ຢ້ານວ່າປິດຖິ້ມຫັ້ນນະ ແລ້ວໄປເອົາຊຸດ ບໍ່ ປາຍໆ ບໍ່ແມ່ນບໍ່? ບໍ່ປິດ. ໂອ້ ອັນນີ້ແຫຼະຈຶ່ງຖາມມັນນະ. ໂດຍ. ເພາະວ່າບໍ່ຮູ້ຫັ້ນນະ ບໍ່ໄດ້ປູກຈັກເທື່ອ ກໍຊິວ່າກ່ຽວກັບໝາກແຕງໂມນີ້. ມັນບໍ່ມີໃນມັນ. ເອີ ຊື້ສອງຊອງມາແລ້ວມັນບໍ່ພໍ. ໂດຍ. ມັນກໍມີເທັກນິກຂອງເພິ່ນຢູ່ເດ້ ຄືເວົ້າຫັ້ນແຫຼະ. ໂດຍ. ໃນການປູກນີ້ກໍໄດ້ ແຕ່ວ່າທັງບໍ່ຕູນບໍ່ເຄີຍອີ່ຫຼີ ທັງອ້າຍບໍ່ເຄີຍຈັກເທື່ອ ກັບໝາກແຕງນະເຄີຍຢູ່. ໂດຍ. ໝາກແຕງໝາກຖົ່ວບໍ່ນີ້ ແຕງໂມນີ້ບໍ່ເຄີຍປູກ ເຫັນເຂົາເຈົ້າປູກຢູ່. ຂີ້ຝຸ່ນກໍຄືວ່າມີຢູ່ເນາະ. ໂດຍ. ແຕ່ວ່າມັນກໍຄືວ່າບໍ່ຂຽວອຸ້ມຕຸ່ມທິ່ມເນາະ. ໂດຍ. ມັນຕ້ອງເລັ່ງຜຸຍແມ່ນບໍ່? ແມ່ນ ຊ່ວງນີ້ອາກາດມັນໜາວເດ້ອ້າຍ. ມັນຮ້ອນ ມັນຊິເປັນໄວ. ຖ້າວ່າອາກາດມັນໜາວແຮງນະ ມັນຊິຢຸດຕິເລີຍບໍ່? ແມ່ນ. ໃນການຈະເລີນເຕີບໂຕນີ້ໄດ໋. ໂດຍ. ແນວນີ້ບໍ່ແຕ່ລະປີ? ແມ່ນ. ໂອ້ ຫາກະເຫັນເດ້ນີ້. ນີ້ ຕົວນີ້ກໍໄດ້ແລ້ວໃບສອງໃບ. ໂດຍ. ສອງໃບສາມໃບ. ໝາກແຕງໂມພັນອັນນັ້ນບໍ່? ພັນອັນລາຍຫັ້ນບໍ່ ຫຼືວ່າແນວໃດ? ພັນລາຍ ແລ້ວກໍພັນອັນສີຂຽວນີ້. ເອີ ພັນຫຍັງ? ເພາະວ່າມັນມີກໍຫຼາຍພັນ ຫຼາຍສາຍພັນຫັ້ນນະ. ໂດຍ ແມ່ນແຫຼະ. ກໍຊິວ່ານີ້ ປີນີ້ຄົງຊິໄດ້ກິນຢູ່ດອກ ອ້າຍວ່າ. ຄັນບໍ່ແພ້ງົວ ຢ້ານກໍໄດ້ກິນຢູ່ ຄັນງົວບໍ່ກິນກ່ອນ. ງົວນີ້ມັກບໍ່? ໂດຍ. ໂອ້ ມັນກໍຊິໄດ້ປຸກກະຕູບນ້ອຍ ອັນຢູ່ໃນອັນຮົ່ມເຊືອກນີ້ເດ້ພີ່ນ້ອງນີ້. ປຸກກະຕູບນ້ອຍນັ່ງເຝົ້າຢູ່ນີ້ແຫຼະ ຄັນມັນເປັນນີ້ກໍໄດ້. ໂດຍ. ເນາະ ບໍ່ໄດ້ເດ້ເຮີ້ຍ ເພາະວ່າອັນນີ້ມັນໃຫຍ່ແລ້ວງົວມາກິນວ່າຊັ້ນ. ໂດຍ ແມ່ນ. ມັນບໍ່ຕາຍຍ້ອນວ່າຫຍັງຕິພີ່ນ້ອງ? ເພາະວ່າທຸກປີນີ້ນ້ຳໃນໜອງນີ້ມັນບົກຊັ້ນບໍ່? ແມ່ນ. ເອີ ໃຫຍ່ສ່ຳໃດມັນທີ່ມັນຕາຍ? ພໍດີມັນສຸກໝາກປາຍມັນຫັ້ນບໍ່ໄດ້ນະ ພໍດີສຸກໝາກກົກມັນນະ. ແຕ່ໝາກປາຍມັນຫັ້ນມັນບໍ່ໄດ້ ນ້ຳບົກ ແລ້ວເຮົາກໍປ່ອຍປະເລີຍ. ເອີ ເອົາຕາມມີຕາມເກີດບາດນີ້. ແມ່ນ. ຕາຍ ພຸ້ນແຫຼະນີ້ເນາະ ຊັ້ນບໍ່ ຊັ້ນພີ່ນ້ອງ. ປີນີ້ຄົງຊິໄດ້ຢູ່ດອກ ໝາກປາຍມັນນະ. ໂດຍ. ເພາະວ່າມັນມີນ້ຳກັອກຢູ່ເດ້. ໂດຍ. ໂອ້ ແມ່ນແຫຼະ. ເຈາະໄວ້ຮຽບຮ້ອຍແລ້ວ. ໂດຍ. ເພາະສະນັ້ນແຫຼະ ຈັ່ງໃດກໍໄດ້ກິນແທ້ໆ ໝາກປາຍເພິ່ນ. ໂດຍ. ຈັກຂຸມທັງເບິດນີ້ເນາະ? ບໍ່ຮູ້. ໃຜເປັນຄົນຂຸດ? ເຮົາ ແມ່ ພໍ່ ຊ່ອຍກັນຂຸດ. ນະນີ້ ຖືວ່າຫຼາຍເຕີບຢູ່ນີ້. ໂດຍ. ໄຮ່ນັ້ນກໍແມ່ນບໍ່? ໄຮ່ນັ້ນ ໄຮ່ຢູ່ເທິງ ຖົ່ວ ໝາກແຕງຕົວນີ້ ໝາກຖົ່ວກັບໝາກແຕງຕົວນັ້ນເນາະ. ໂດຍ ແມ່ນ. ໄຮ່ຕົວນີ້ ໝາກໂມກັບໝາກຖົ່ວ. ໝາກໂມກັບໝາກຖົ່ວ. ໂດຍ. ດີແຕ່ບໍ່ມີໝາກສາລີນຳເນາະ. ຄືບໍ່ປູກນຳແດ່ໝາກສາລີກະ? ບໍ່ຮູ້ນຳແມ່. ເພາະວ່າໝາກສາລີນີ້ກໍຄັກເດ້ພີ່ນ້ອງ. ໂດຍ. ຄືວ່າຫັ້ນແຫຼະ. ຫົວເຖິກໄປໃສນີ້? ຫົວເຖິກເຮົາ ບໍ່? ໂດຍ. ເອີ ແພັກຄູ່ເລີຍພີ່ນ້ອງນັ້ນນະ. ໂດຍ. ນີ້ ຕົວນີ້ກໍໄດ້. ໂອ້ ນີ້ແຫຼະ ລາວຕຽມໄວ້ຊິອັນ ໄວ້ຂາຍແຕ່ງເມຍໃຫ້ລູກຊາຍລາວນີ້ເນາະ. ໂດຍ ແມ່ນ. ເອີ ມີຈັກໂຕງົວເຈົ້າ? ສາມ. ສາມໂຕ. ໂດຍ. ຄວາຍເດ້? ບໍ່ມີ. ບໍ່ມີບໍ່? ໂດຍ. ມີແຕ່ງົວເຖິກນີ້. ໂດຍ ແມ່ນແຫຼະ. ມັນຊິໄດ້ອອກແມ່ແຜ່ລູກຊັ້ນ ຄັນບໍ່ນັ້ນ. ຊື້ງົວພໍ່ເຖົ້າ ອັນນີ້ກໍໄດ້. ຊື້ງົວແມ່ເຖົ້າ. ໂດຍ ແມ່ນແຫຼະ. ແລ້ວກໍເອົາມາລ້ຽງນີ້. ໂດຍ. ໄດ້ຈັກປີແລ້ວນີ້? ໂອ້ຍ ເຫິງເຕີບແລ້ວ. ບໍ່? ໂດຍ. ຍາມໃດລາວຊິຂາຍ? ບໍ່. ເດ້ ຕົວນີ້ກໍໄດ້ພີ່ນ້ອງ. ຊ່ວງນີ້ກໍງົວກໍຄືເວົ້າຫັ້ນແຫຼະ. ໂດຍ. ລາຄາກໍບໍ່ຄ່ອຍແພງປານໃດ. ໂດຍ. ມັນສູ້ອັນແບ້ບໍ່ໄດ້ຊ້ຳ. ແມ່ນ. ແບ້ນີ້ລາຄາຊິແພງກວ່າ. ແບ້ນີ້ ລ້ຽງແບ້ນີ້ ມັນ ຜູ້ລາງຄົນກໍແພ້ ແພ້ ລ້ຽງແບ້ນີ້. ເຈົ້າເຄີຍລ້ຽງຢູ່ບໍ່? ບໍ່ ເຮົາເຫັນເຂົາເຈົ້າລ້ຽງຖຽງ ກວ່າເຮົາລ້ຽງໝູອີກ. ແມ່ນ. ລ້ຽງໝູນີ້ມັນທຸກນຳຫ້ຳ ລ້ຽງແບ້ນີ້ ເຮົາປ່ອຍໄປຕາມທຳມະຊາດເລີຍ. ຖືກຕ້ອງ. ຄິດຢາກລ້ຽງຢູ່ບໍ່? ກໍຢາກລ້ຽງ. ບໍ່? ໂດຍ. ແຕ່ຕ້ອງຍອມຮັບເດ້ ລ້ຽງແບ້ນີ້. ແມ່ນ ມັນກິນເຄື່ອງປູກ. ແມ່ນ ເຄື່ອງປູກຂອງຝັງ. ແມ່ນ. ຕ້ອງລະວັງ. ໂດຍ. ເຮັດຮົ້ວໃຫ້ດີໆ. ໂດຍ. ແລ້ວກະສອງມານີ້ ໃຈອົດ ໃຈອົດໃຈທົນກັບແບ້. ໂດຍ. ກັບຄົນ. ແມ່ນ. ວ່າຊັ້ນຊະ. ໂດຍ. ເພາະວ່າຫຍັງຈຶ່ງວ່າໃຈອົດໃຈທົນກັບຄົນ ບາງເທື່ອແບ້ເຮົາເດ້ ມັນ ໂດຍ ໄປຫາໝຸ່ນຮົ້ວໝຸ່ນສວນ ພັດບາງເທື່ອ ໝູຕີເນາະ ໝູຕີ ພັດໝາຂົບຈັ່ງຊີ້. ໂດຍ. ມັນລະວັງນຳໂຕນີ້ແຫຼະ. ໂດຍ ແມ່ນແຫຼະ. ແຕ່ວ່າມັນກໍຍອມຮັບວ່າມັນແຜ່. ໂດຍ. ແຜ່ໄວ. ແມ່ນ. ແບ້ນີ້ປີໜຶ່ງນີ້ ຖ້າຈຳບໍ່ຜິດນີ້ ມັນໄດ້ລູກອັນປີລະສອງ ສາມ ບາງຄົນກໍສີ່ໂຕພຸ້ນ. ປີລະສອງຄັ້ງບໍ່ ມັນໄດ້ລູກ. ແມ່ນ. ແລ້ວກໍບາງແມ່ນີ້ບໍ່ຕ່ຳກວ່າສອງນະ. ແມ່ນ. ສອງສາມເນາະ. ແມ່ນ ໂຕກໍສີ່ພຸ້ນໃດ໋ ແບ້ໃດ໋. ບໍ່? ແມ່ນ ເຮົາເຫັນເຂົາເຈົ້າລ້ຽງຖຽງ. ເພາະວ່າມັນຊິໄດ້ໄວ. ແມ່ນ. ແຜ່ໄວຫັ້ນນະພີ່ນ້ອງ. ໂດຍ. ແລ້ວກໍລາຄານີ້ສູງ ສູງກວ່າງົວຄວາຍ. ແບ້ເຖິກນີ້ເອົາຄັກໆນີ້ເນາະ ໂຕລະລ້ານຫ້າ. ແມ່ນ. 2 ລ້ານ. ແມ່ນ. ພີ່ນ້ອງ ຕີເປັນເງິນໄທກໍພຸ້ນແຫຼະ 2-3 ພັນກວ່າບາດພຸ້ນແຫຼະ. ໂດຍ. ນະ ເພາະສະນັ້ນແລ້ວ ຄຳວ່າໝັ່ນກໍໄດ້ຄືກັນ. ໂດຍ. ລ້ຽງແບ້ນະ ໃຈອົດລ້ຽງແບ້. ໃຈອົດໃຈທົນນຳແດ່. ໂດຍ. ຄືເວົ້າຫັ້ນແຫຼະ ເພາະວ່າມັນ ເຮົາປ່ອຍມັນໄປກິນຜັກກິນຫຍ້າເຂົາເຈົ້າ ຫຼືວ່າ ໂດຍ ຢ້ານນຳ ເຖິງແມ້ວ່າມັນບໍ່ກິນຜັກເຂົ້າຮົ້ວເຂົ້າສວນຂອງເຂົາ ກະໝາເນາະ. ແມ່ນ ໝາຂົບ. ມັນຢາກເປັນສັດຕູກັນໂລດໃດ໋. ແມ່ນ. ໂຕນີ້ນະ ແບ້ກັບໝາ. ລະວັງນຳໂຕນີ້. ໂດຍ. ເພາະວ່າໝູນີ້ມັນພັດອັນນັ້ນ. ໂດຍ. ເມື່ອຍນຳຮຳ. ໂດຍ. ບໍ່ ກໍກ້ວຍມີຢູ່ ຄືບໍ່ສັບກໍກ້ວຍນີ້ໃຫ້ເພິ່ນ? ບໍ່ ແພງນີ້ກິນໝາກມັນ. ບໍ່ແຫຼະ ຕົ້ນທີ່ ຕົ້ນ ເຮົາອັນນັ້ນແຫຼະ. ຮຳຍັງບໍ່ທັນເບິດ ຮຳເບິດກະເອົາກໍກ້ວຍຫັ້ນແຫຼະ. ສັບໆ ແລ້ວກໍປົນໃສ່ກັບຮຳຫັ້ນນະ. ໂດຍ. ໂຕນັ້ນ ກໍຊິວ່ານີ້ ມັນກໍປະຢັດ ໂດຍ ລົດຕົ້ນທຶນລົງອີກແດ່. ແມ່ນ. ຈົນເປືອງອີ່ຫຼີໃດ໋. ແມ່ນແຫຼະ. ເປັດກັບໝູນີ້ພໍໆກັນເລີຍ. ແມ່ນ ເຮົາລ້ຽງຕອນນະສອງໂຕ ຈົນ 2 ປີ ບໍ່ແຜ່. ບໍ່? ແມ່ນ ເຮົາຂ້າຖິ້ມ ເຮົາຂ້າກິນຊະ. ລ້ຽງຈົນສອງ ແມ່ນ ເຮົາຊື້ໃນແມ່ເຖົ້າເຮົາຕອນນະ ລ້ຽງຈົນ 2 ປີ ໂອ້ຍ ບໍ່ແຜ່ຈັກເທື່ອ ໄຂ່ກໍບໍ່ໄຂ່. ມັນກິນ ບາງໂຕກໍມັນກິນຮຳບໍ່ອີ່ມນະ. ບໍ່ໄຂ່. ແມ່ນ. ເປັດຫຍັງ ເປັດກາບ ເຮົາເປັດດຶກນີ້ບໍ່? ເປັດກາບ. ໂຕເຮົາຂ້າກິນເຮີ້ຍ. ຮຽບຮ້ອຍ. ແມ່ນ ມັນບໍ່ແຜ່ໃດ໋ ຜູ້ລ້ຽງບໍ່ແຜ່ກໍບໍ່ແຜ່ອີກໃດ໋ ເປັດນີ້ກໍໄດ້. ໂຕນີ້ແຫຼະສຳຄັນພີ່ນ້ອງ. ໂດຍ. ບາງຄົນນີ້ກໍລ້ຽງບໍ່ແຜ່ນີ້ ກໍຄືນ້ອງເພິ່ນວ່າແຫຼະ. ແມ່ນ. ລ້ຽງນີ້ກໍບາງເທື່ອໄລ່ອອກມານີ້ຕາຍກໍມີ. ແມ່ນ. ຕາຍ ມັນບໍ່ສືບໜໍ່ຕໍ່ແນວແຫຼະໂຕນີ້. ໂດຍ ແມ່ນແຫຼະ. ໄດ້ແຕ່ໂຕໂຄໂລຫັ້ນແຫຼະ. ໂດຍ. ຍາກໆ ໂຕນີ້ນະ ບາງເທື່ອມັນບໍ່ຖືກສະໂຫຼກກັນເດ້. ແມ່ນ. ຄັນມັນຖືກສະໂຫຼກກັນ ລ້ຽງຫຍັງມັນກໍລຸກເນາະ ມັນກໍແຜ່ຫັ້ນນະ. ໂດຍ. ມື້ນີ້ນີ້ແມ່ນໂຈະບໍ່ ຫົດນ້ຳມື້ນີ້? ແມ່ນ ຕອນແລງອີກມື້ອື່ນ. ຕອນແລງມື້ອື່ນລະຈັ່ງຊິຫົດບໍ່? ໂດຍ. ຫົດມື້ໜຶ່ງ ຫຼືວ່າຫົດຄັ້ງໜຶ່ງນີ້ຢູ່ເວັ້ນສອງມື້ຊີ້ບໍ່? ແມ່ນ ອີງຕາມດິນມັນຊຸ່ມ ເຮົາກະບາມື້. ອໍ ຖ້າວ່າດິນມັນຍັງຊຸ່ມ ສົມມຸດວ່າຫົດຕອນແລງຄືຈັ່ງຊີ້. ໂດຍ. ຕື່ນມາມື້ອື່ນນີ້ແມ່ນບໍ່ໄດ້ຫົດ. ແມ່ນ ຕອນແລງ ຄັດໄປອີກ. ໂດຍ. ຕື່ນມາເປັນມື້ໃໝ່ຕອນແລງແລ້ວຈັ່ງຫົດ. ໂດຍ ແມ່ນລະ. ຊິເວົ້າງ່າຍໆ ກໍບາມື້ໜຶ່ງ. ແມ່ນ. ມື້ທີສອງມາແລ້ວແມ່ນໄດ້ຫົດອີກນີ້. ໂດຍ ແມ່ນລະ. ອັນນີ້ກໍຖືວ່າຈົງຫຼາຍເຕີບເດ້ນີ້ ທີ່ຍັງບໍ່ທັນແລ້ວນີ້. ເອົາມັນແລ້ວຊະນີ້ ຍັງອີກໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນີ້ແຖວນີ້. ໂອ້ ໝາກຖົ່ວເພິ່ນນີ້ ຈັ່ງພໍເຫັນທັງຕູ້ແມ່ລາວອັນສັກຂ້າງໝາກຖົ່ວງຸມໆຢູ່. ໂດຍ. ມັນອອກມືອອກຫຍັງແລ້ວນີ້. ໝາກຖົ່ວຜັກຍາວບໍ່? ໂດຍ ແມ່ນແຫຼະ. ນີ້ເດ້ພີ່ນ້ອງ ໃຫ້ເພິ່ນກອດຂຶ້ນກ່ອນ. ອັນນີ້ກະຄືກັນ ໂຕນີ້ ສັກໄດ້ຢູ່ບໍ່ນີ້? ໂດຍ. ສັກໄດ້ຢູ່ບໍ່? ໄດ້. ມັນອອກເດືອງໆເນາະ ໃບມັນຄືຊິວ່າບໍ່ຂຽວແທ້ ຂຽວທຸ່ມໆນີ້ກໍຄັກຢູ່. ເພາະສະນັ້ນນີ້ຕ້ອງເພິ່ງພາທັງຜຸຍແຫຼະ. ແມ່ນ. ເອົາ ກຳເປັນແນວນີ້ໄດ໋ພີ່ນ້ອງ. ໂດຍ. ຕ້ອງເພິ່ງພາທັງຜຸຍນັ້ນ. ແມ່ນ. ເພາະວ່າຂີ້ງົວກໍໃສ່ໄດ້ເດ້. ໂດຍ. ຫາກແຕ່ວ່າໂຕນີ້ແຫຼະປອດສານພິດ. ແມ່ນ. ໂຕຂີ້ງົວນີ້. ໂດຍ. ແຕ່ວ່າຜຸຍນີ້ ໂອ້ ບໍ່ໄຫວລະ ສານເຄມີໂຕນັ້ນ. ງົວໄດ້ກິນນະ. ຮຽບຮ້ອຍ. ໂອ້ ເຫຼືອແຕ່ອັນເຫງົ້າເພິ່ນ. ໂດຍ. ຂຸດກຸມລຸ່ມຢູ່. ໂດຍ. ແອມດອກ ດຽວມັນກໍແຕກ ມັນກໍໄດ້ສອງ ມັນກໍໄດ້ກ້ານໜຶ່ງ. ໂຕນີ້ກໍດຽວກໍແຕກ ໄລ່ບໍ່ທັນບໍ່? ແມ່ນ. ໄລ່ບໍ່ທັນ ຮຽບຮ້ອຍແລ້ວແຫຼະເຈົ້າ. ໂດຍ. ເພິ່ນຫົວເພິ່ນກໍຂັນໄວ້ຊ່ຳນີ້ຊື່ ບໍ່ທັນ. ໄມ້ບໍ່ມີ. ຮະ? ໄມ້ບໍ່ມີ. ບໍ່? ໂດຍ. ບໍ່ທັນມັນດອກຊ່ຳນີ້. ຊ່ວງນ້ອຍແບບມັນເປັນພຸ່ມຂຶ້ນມາແລ້ວ ໂອ້ ໄລ່ແຮງບໍ່ທັນ. ອັນນີ້ໄດ໋. ແມ່ນ ງົວເຈົ້າຫຼາຍໄດ໋. ອັນນີ້ກໍເບິ່ງນີ້ ເຫຼືອແຕ່ຕໍນະ ຫຼາຍເຕີບຢູ່ນີ້. ໂດຍ. ເວົ້າງ່າຍໆນີ້ ຈາກຖຽງບໍ່ໄດ້ນະນີ້ເນາະ. ແມ່ນ. ໃຜກໍໄດ້ ແບບວ່າ ຖ້າສົມມຸດວ່ານ້ອງນ້ອຍເພິ່ນບໍ່ຢູ່ ກໍແມ່ນທາງແມ່ຕ້ອງຢູ່. ໂດຍ. ເພາະວ່າມັນຕ້ອງໄດ້ເຝົ້າເດ້. ໂດຍ ແມ່ນແຫຼະ. ຄັນບໍ່ຊັ້ນກໍແມ່ນທາງພໍ່ເນາະ. ໂດຍ. ຜູ້ນີ້ພີ່ນ້ອງ ຊັ້ນແຫຼະ ໂອ້ຍ ຮຽບຮ້ອຍເລີຍແຫຼະ ປູກກຳລັງຊິໄດ້ກິນໝາກ ເພາະວ່າອັນນີ້ເຈີອັນ ງົວກິນກ່ອນ. ງົວກິນກ່ອນ. ໂດຍ. ຮຽບຮ້ອຍ ເບິດເຫື່ອເບິດແຮງແລ້ວ ເສຍດາຍເຫື່ອເສຍດາຍແຮງແລ້ວ. ໂດຍ. ແນວປູກໄວ້ກິນເດ້. ໂດຍ ແມ່ນແຫຼະ. ເຫຼືອກິນແລ້ວກໍຂາຍເນາະ. ໂດຍ. ເອົາ ກໍດີແຫຼະພີ່ນ້ອງ ເຮົາໜຶ່ງມາກໍຍັງມີເຫື່ອແຮງຢູ່ເດ້ ຂະຫຍັນເອົາ ຂໍຊິວ່ານີ້ ຂະຫຍັນເອົາ ໃຄກວ່າເຮົາຊິໄປຊື້ເຂົາເຈົ້າທຸກໆຄັ້ງ. ແມ່ນ. ບໍ່ໄຫວ ເຄື່ອງຂອງມັນກໍແພງ ຄືວ່ານັ້ນແຫຼະ. ມັນແລ້ວຊະ ຊ່ວງແລງໆ ພີ່ນ້ອງ ຕຽມກັບເຂົ້າແລງແລ້ວບໍ່ມື້ນີ້ ໄດ້ຫຍັງກິນ? ມີອັນອີ່ຫຍັງຂອງບ່າວນິວໃຫ້ ແລ້ວກະປີ້ງໄກ່. ປີ້ງໄກ່. ໂດຍ. ເອົາ ດີລະ ດີລະເນາະ ກະນີ້ແຫຼະ ທັງທີມງານນີ້ແຫຼະ ພີ່ນ້ອງມາຢ້ຽມມາຢາມນ້ອງເພິ່ນ. ໂດຍ. ກະຊື້ມາຕ້ອນມາຝາກ ພໍແຮງໄດ້ບັດນັ້ນ ຊຸມອ້າຍບໍ່ໄດ້ເຂົ້າມານີ້ເນາະ. ຈ່ອຍ. ຈ່ອຍ. ໂດຍ. ເວົ້າຈັບເຈື່ອ ຖາມຈາກໃຈ. ໄດ້ ໄດ້. ຖາມຫຍັງ? ຕົງໆເລີຍເດີ. ແທ້ ໄດ້. ລຳຄານຢູ່ບໍ່ ຊຸມອ້າຍເຂົ້າມາແຕ່ລະມື້ນະ? ອ້າຍມາອີກກະມ່ວນແບບໜຶ່ງ ແຕ່ກ່ອນເຮົາຢູ່ຜູ້ດຽວເດ້ ເຮົາບໍ່ມີໝູ່ປາກ ບໍ່ມີໝູ່ລົມ ຊຸມອ້າຍມານີ້ກະແບບ ຊິເວົ້າແບບໃດວະ ກະເວົ້າ ແຕ່ກ່ອນຖ້າເຮົາບໍ່ມີໝູ່ ເຮົາກະຊິໄປຫາຂຸດຂຽດຕາ ພວກອ້າຍມາແລ້ວກະພໍໄດ້ເວົ້າ ໄດ້ຫົວ ໄດ້ເຮຮາວ່າຊີ້ຊະ ກະມ່ວນໄປອີກແບບ. ຢ້ານວ່າມາລຸມາດັນວ່າ ບໍ່. ໂອ້ຍ ເມື່ອຍນຳຊຸມອ້າຍເດ້ວ່າຊັ້ນ. ບໍ່ມີເມື່ອຍ. ແຕ່ລະມື້ພໍ້ແຕ່ໜ້າຊຸມອ້າຍວ່າຊັ້ນ. ບໍ່. ຖາມເບິ່ງໄດ້ພີ່ນ້ອງ ບ່າວຕູນຖາມຕົງໆເລີຍ. ໂດຍ. ອ້າຍມານີ້ກະມ່ວນແບບໜຶ່ງ. ມັນກະພໍໄດ້ເວົ້າໄດ້ຫົວນຳຕິ. ແມ່ນ ເຮົາກະມີສີສັນແບບ ເຮັດຄລິບແມ່ນຫຍັງ ເຮົາກະເວົ້າຫຼິ້ນເວົ້າຫົວນີ້ນະ. ໂດຍ. ແຕ່ກ່ອນເຮົາຢູ່ຜູ້ດຽວກະບໍ່ມີໝູ່ເດ້ ເຮົາເຄີຍບໍ່ມີໝູ່ນະ. ພວກອ້າຍມາກະເວົ້າຫຼິ້ນເວົ້າຫົວກະມ່ວນ. ບາງເທື່ອເພິ່ນ ອັນ ຄືຊ່ວງທີ່ຜ່ານມາເນາະ. ໂດຍ. ທາງເຈົ້ານີ້ຊິໄປຫາຂຽດ. ໂດຍ ແມ່ນແຫຼະ. ບໍ່ໄດ້ເຮັດຫຍັງເນາະ. ໂດຍ. ໄປຫາຂຽດຫາຫຍັງ ແລ້ວກະໄດ້ ແລ້ວກະໄປຂາຍ. ແມ່ນ. ຄືຊິແຫຼະພີ່ນ້ອງເອີຍ ເຂົ້າມາກໍໄດ້ເນາະ. ໂດຍ. ກະ ເດ້ ອັນນີ້ກໍໄດ້ ເຫຼືອແຕ່ຕໍນັ້ນ ເຫັນບໍ່? ຮຽບຮ້ອຍແລ້ວແຫຼະ. ເອົາ ດຽວຈັກໜ່ອຍມັນກໍແຕກແຫຼະ ດິນຍັງຊຸ່ມຢູ່ເນາະ. ໂດຍ ແມ່ນແຫຼະ. ຈັ່ງພໍເພິ່ນຈັ່ງວ່າບານັ້ນແຫຼະ ສາຄຳເວົ້ານັ້ນນະ. ເອົາ ໂອເຄ ພີ່ນ້ອງເອີຍ ມັນຄ່ຳມັນມືດລະ ມີແຕ່ວ່າເອົາກຸ່ມນີ້ໃຫ້ມັນແລ້ວຊະ ໂຕນີ້. ໂດຍ ດຽວມັນນັ້ນລະ ຮ້ອນຄືກ້ານຂຽດ ຈຶ່ງຊິໄດ້ແທ້ໜ້ອຍ. ແມ່ນ ມື້ຄືນນີ້ເຮົາລົງໄປສົ່ງແມ່ເຖົ້າກັບລຸງເຮີມ ຂຽດອອກໄດ໋. ເຮົາໄປກ້ານມື້ຄືນນີ້ກໍໄດ້ຫຼາຍເຕີບໄດ໋. ລຸງເຮີມເມືອ ເຮົາກໍໄປກ້ານ ກ້ານແຖວນາແມ່ເຖົ້າເຮົານີ້ແຫຼະ. ນຳບໍລິເວນນີ້. ແມ່ນ ມີ ຂຽດ ຄັກແລ້ວຊັ້ນ. ໂດຍ ເນາະ ເພາະວ່າມັນຮ້ອນ ອາກາດມັນຮ້ອນ ມັນເອົ້າແຫຼະ ຂຽດມັນອອກນະ ພີ່ນ້ອງ ຂຽດ ພວກຂຽດຕະໝູ ຂຽດຫຍັງນີ້ເນາະ. ໂດຍ ແມ່ນລະ ໄດ້ດອກນັກຫາຢູ່. ໂດຍ ຈັ່ງໃດກໍໝານຢູ່ດອກ. ແລ້ວ ແລ້ວບາດເດ ຍັງຄຸມນີ້ ເບິດບາດນີ້ເນາະ. ໂດຍ ທາງແມ່ຈົ່ງໄປກ່ອນໜ້ານີ້ແລ້ວພີ່ນ້ອງ. ນີ້ ໂຕນີ້ຊິເປັນໝາກແຕງ ໝາກແຕງຫັ້ນ ໝາກຖົ່ວ. ໂດຍ ຂຶ້ນເທິງພຸ້ນເປີດເປັນໝາກແຕງກັບໝາກຖົ່ວ. ໂດຍ ແມ່ນແຫຼະ ໄຮ່ນີ້ຊິແບ່ງເຄິ່ງ ແຕງໂມ ໂຕນີ້. ໂດຍ ຊິຢູ່ໄດ້ກິນນຳຢູ່ບໍ່ເດ້ເນາະພີ່ນ້ອງ ເບິ່ງທາງນີ້ກໍໄດ້. ໄດ້ກິນ ຖ້າອ້າຍມາຫັ້ນ. ຢ້ານວ່າເນາະ ອ້າຍບໍ່ມາແລ້ວກໍ ເອີຍ ບໍ່ພໍ້ອ້າຍແລ້ວກໍບໍ່ໄດ້ກິນແຫຼະ. ຢ້ານວ່າມາແລ້ວຍັງບໍ່ພໍ້ຫັ້ນນະ. ໂດຍ ຫາກແຕ່ວ່າງາມເນາະ ໝາກແຕງເນາະ. ໂດຍ ນີ້ພີ່ນ້ອງ ແຖວພີ້ກໍມັນວິດ ມັນຮ້ອນເດ້ ມັນຮ້ອນສອງສາມມື້. ໂອ້ ເບິ່ງແດ່ ເບິ່ງແດ່ ແຕ່ລະຂຸມມັນນະ ໃສ່ຂຸມໜຶ່ງຈັກມິດຈັ່ງໃດ ຄືຫຼາຍແທ້ນີ້. ໂອ້ ກຳໜຶ່ງເດ້. ໂອ້ໂຫ ເພື່ອມັນບໍ່ອອກເດ້. ມັນກໍຈີມກັນຂຶ້ນຢູ່ແລ້ວນີ້. ໂດຍ ປ້າ ຂຸມໜຶ່ງສາມສີ່ໃນນີ້ກໍໂອເຄແລ້ວ. ຂຸມນີ້ບໍ່ຢາກເປັນປານໃດ ຂຸມເປັນກໍເປັນ. ຍອມຮັບເລີຍນີ້ ແຕງຍາວຫັ້ນລະວະ. ໂດຍ ຄັກແຫຼະ ຄັກແຫຼະ ນີ້ ເອົາສະຫຼັບນຳໂຕນີ້. ໂດຍ ສະຫຼັບໝາກໂມ. ເອີຍ ຄັກແຫຼະ ອັນນີ້ເປັນບົວລົດນ້ຳເນາະ. ໂດຍ ແມ່ນເລີຍ. ບົວລົດນ້ຳ ແຕ່ວ່າມື້ນີ້ຄົງຊິບໍ່ໄດ້ຫົດດອກມື້ນີ້. ໂດຍ ທຳໄດ້ໂຕນີ້ນີ້ຄັກຢູ່. ໂດຍ ອັນໂຕນີ້ນີ້ໄດ້ຫຼາຍຂຸມເຕີບເດ້ນີ້. ແມ່ນ ແຕ່ໄດ້ໂຕນີ້ນະ. ໂດຍ ນີ້ ເອົາຂຶ້ນໄປນຳ ຈັກໜ້ອຍຄົນມາລັກນີ້ພໍແຫ້ງແລ້ວນະ ເນາະ. ເອົາ ໂອເຄຊັ້ນລະ ໄປ ຢູ່ດີມີແຮງ ສະບາຍດີ ໂດຍ ທາງພີ່ນ້ອງນີ້ເດີ. ສະບາຍດີ. ໂອເຄ ອາຕຶບໄໝ? ຮະ? ອາຕຶບ. ລືມໄປ ບໍ່ຕູນກໍໄດ້ ອັນມັກເວົ້າຫັ້ນນະ ຂຶ້ນໄປທາງເຊໂປນ ອາຕຶບວ່າຊັ້ນ. ໄມ້ນີ້ແຫຼະພີ່ນ້ອງ. ເອົາ ໂອເຄພີ່ນ້ອງ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ. ສຳລັບຄລິບນີ້ບໍ່ຕູນລ່ຳລາແລ້ວເນາະ. ພາວະນາພີ່ນ້ອງ ທັງບໍ່ຕູນກໍໄດ້ ໃຫ້ໄດ້ຂ່າວດີໄວໆແດ່ ທາງນ້ອງເພິ່ນນີ້ກໍໄດ້ເນາະ. ບຸນຮອດຈອດເຖິງກັບຜູ້ໃຫຍ່ເພິ່ນກໍຄົງຊິໄດ້ຮັບການຊ່ວຍເຫຼືອວ່າຊັ້ນຊະ. ເອົາ ພາວະນາ ສະບາຍດີເດີພີ່ນ້ອງເດີ.